ມາເບິ່ງບ່ອນຕັກນ້ຳຂອງຊາວບ້ານ. ຊາວບ້ານພາກັນມາຕັກນ້ຳໄປກິນເນາະ. ໂອ້ ຂຶ້ນຄັນໄດຍາກເດ້ ລະວັງລົ້ມເດີແມ່ເຖົ້າເດີ ຂຶ້ນນະ. ເຫັນຫຼັງຄານີ້ ເຂົາເຈົ້າຍັງເອົາໄມ້ມາສານເປັນແຕະແບບນີ້ ແລ້ວກໍເຮັດເປັນຫຼັງຄານະ. ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງກະເດີນທາງມາຮອດທີ່ບ້ານດອນໃໝ່ເນາະ, ເຊິ່ງວ່າເປົ້າໝາຍຂອງບ່າວຫຼັງມື້ນີ້ກະຈະເດີນທາງໄປແຂວງບໍ່ແກ້ວເນາະ. ລະຫວ່າງທາງມາເຫັນໝູ່ບ້ານແຫ່ງນີ້ ປາດໂທ້ ເບິ່ງໝູ່ບ້ານເຂົາເຈົ້ານີ້ສວຍງາມຂະໜາດເລີຍ. ໜ້າຈະແມ່ນເລົ້າເຂົ້າບໍ່ເນາະ ຢູ່ສອງຟາກຂ້າງທາງນີ້. ດຽວເປັນຈັ່ງໃດ ບ່າວຫຼັງຂີ່ລົດໄປ ແລ້ວກະຈະເກັບພາບບັນຍາກາດມາໃຫ້ເບິ່ງນຳກັນເນາະ. ລະຫວ່າງທາງຝົນຕົກມາສຸດທາງເລີຍ. ບ່າວຫຼັງຂີ່ລົດທຳຝົນມາຈົນວ່າເປັນໄຂ້ຫວັດ ຈົນວ່າເຈັບຄໍເລີຍນະ. ສຽງອາດຈະແປກໆເນາະມື້ນີ້ ເພາະວ່າເຈັບຄໍ ລະຫວ່າງທາງທຳຝົນມາສຸດທາງເລີຍ. ໂອ້ ວິວງາມຂະໜາດເລີຍ. ໂອ້ ນີ້ຈະແມ່ນເລົ້າເຂົ້າເນາະ, ນຶກວ່າແມ່ນເຮືອນຄົນ ບໍ່ແມ່ນ ພໍ່ແມ່ພີ່ນ້ອງ, ແມ່ນເລົ້າເຂົ້າ ຍຸງຂາວນະ. ໂອ້ ຟ້າມືດແລ້ວ, ຝົນໜ້າຈະຕົກອີກມື້ນີ້. ບ່າວຫຼັງໜ້າຈະທຳຝົນອີກຕື່ມເນາະມື້ນີ້, ປຽກຕື່ມແລ້ວມື້ນີ້. ເດີນທາງຕັ້ງແຕ່ແຂວງອຸດົມໄຊເນາະ ມາແຂວງບໍ່ແກ້ວ, ໄລຍະທາງນີ້ກໍປະມານ 400 ປາຍກິໂລນີ້ບໍ່, ບ່າວຫຼັງກໍບໍ່ແນ່ໃຈເນາະ. ໂອ້ ນີ້ບ້ານເຂົາເຈົ້າຈະຢູ່ທາງໜ້ານີ້, ສ່ວນບ່ອນທີ່ຂີ່ລົດຜ່ານມາເມື່ອກີ້ຈະແມ່ນເລົ້າເຂົ້າ. ບ້ານຊົນເຜົ່າກຶມຸນີ້ ສ່ວນຫຼາຍຈະແຕ່ງເລົ້າເຂົ້າໄວ້ນອກບ້ານໝົດເລີຍ. ບ່າວຫຼັງກໍບໍ່ຮູ້ຄືກັນວ່າເປັນຫຍັງຄືວ່າແຕ່ງເລົ້າເຂົ້າໄວ້ນອກບ້ານ, ຄືບໍ່ແຕ່ງເລົ້າເຂົ້າໄວ້ຂ້າງເຮືອນຂອງແຕ່ລະຄົນຫັ້ນນະ, ເຂົາເຈົ້າຄືບໍ່ແຕ່ງໄວ້ຂ້າງເຮືອນຂອງຕົວເອງເນາະ. ດ້ານຊ້າຍມືນີ້ກໍເປັນເລົ້າເຂົ້າອີກຄືກັນ. ໂອ້ ເລົ້າເຂົ້າຫຼາຍເນາະ. ໝູ່ບ້ານນີ້ໜ້າຈະເຮັດໄຮ່ເຂົ້າຫຼາຍ. ໂອເຄນະ, ດຽວບ່າວຫຼັງຈອດລົດໄວ້ແຄມທາງໜ້ອຍໜຶ່ງນະ, ພັກຜ່ອນໜ້ອຍໜຶ່ງ. ລະຫວ່າງທາງມານີ້ ປາດໂທ້ ພໍ່ແມ່ພີ່ນ້ອງ, ທຳຝົນມາສຸດທາງຈົນວ່າປຽກ, ຈົນວ່າເປັນໄຂ້ເລີຍນະ, ຕອນນີ້ເປັນໄຂ້ຫວັດເລີຍນະ, ເຈັບຄໍເລີຍຕອນນີ້. ນີ້ ຕອນນີ້ບ່າວຫຼັງກະໃສ່ຊຸດກັນຝົນເນາະ. ຖ້າວ່າບໍ່ມີຊຸດກັນຝົນແບບນີ້ນີ້ ຂີ່ມາບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ, ເພາະວ່າລະຫວ່າງທາງນີ້ຝົນຕົກຕະຫຼອດສຸດທາງເລີຍນະ, ຕັ້ງແຕ່ອຸດົມໄຊຈົນມາຮອດນີ້ນະ, ບ່າວຫຼັງຂີ່ລົດທຳຝົນມາເລີຍ. ປຽກຕະຫຼອດເນາະ. ໂອເຄເນາະ, ບ່າວຫຼັງໄດ້ມາບ້ານນີ້ແລ້ວ ກໍບ່າວຫຼັງກໍຈະພາພໍ່ແມ່ພີ່ນ້ອງເນາະ ມາທ່ຽວຊົມໝູ່ບ້ານແຫ່ງນີ້ວ່າເປັນຈັ່ງໃດ. ເຊິ່ງວ່າໝູ່ບ້ານນີ້ກໍໄດ້ຢູ່ລະຫວ່າງທາງ ແຄມທາງລົດໃຫຍ່ແບບນີ້ແຫຼະເນາະ. ອໍ ພໍ່ເຖົ້າວ່າຢູ່ດ້ານໜ້ານີ້ຈະແມ່ນຊາຍແດນແຂວງບໍ່ແກ້ວແລ້ວເນາະ. ສ່ວນຊາຍແດນເມືອງຫຼວງນ້ຳທາ ເມືອງວຽງພູຄານີ້ຈະມາສຸດຢູ່ນີ້ເນາະ. ອັນນີ້ຍັງແມ່ນເຂດເມືອງວຽງພູຄາຢູ່, ເຂົ້າແຂວງຫຼວງນ້ຳທາຢູ່. ໂອ້ ເບິ່ງຫຼັງຄາເຮືອນອັນນີ້, ດຽວຈະພາໄປເບິ່ງເນາະ. ໂອ້ ນີ້ຍັງໃຊ້ແບບອັນລຸ້ນແບບນີ້ຢູ່. ບ່າວຫຼັງກໍບໍ່ຮູ້ວ່າມັນໃບຫຍັງນະອັນນີ້ນະ, ແຕ່ວ່າເຂົາເຈົ້າມາເຮັດອັນຫຼັງຄາເຮືອນ. ໂອ້ ອ້ ນີ້ເຂົາເຈົ້າສານເປັນແຕະໄມ້ແບບນັ້ນເລີຍ ສານເປັນແຕະໄມ້ເຮັດຫຼັງຄາເຮືອນ ກັນແດດກັນຝົນໄດ້ດີຢູ່ພໍ່ແມ່ພີ່ນ້ອງ. ພໍ່ເຖົ້າ ບ່ອນຕັກນ້ຳຢູ່ນີ້. ດຽວມາເບິ່ງບ່ອນຕັກນ້ຳຂອງຊາວບ້ານ. ໂອ້ ຢູ່ນີ້ເນາະ ຢູ່ນີ້ຈະແມ່ນບ່ອນຕັກນ້ຳ. ສະບາຍເລີ. ໂອ້ ທໍ່ນ້ຳຂາດແລ້ວຫວາ. ໂອ້ ຂາດ. ທຸກຍາກລູກເອີຍ ທໍ່ນ້ຳຂາດແລ້ວເນາະ. ອັນນີ້ນ້ຳປະປາຕິ ບໍ່ແມ່ນ? ປະປານຸ່ງຢູ່ເນາະ. ອັນນີ້ຕັກເອົາໄປຕົ້ມກິນຕິ. ຍັງຕົ້ມບໍ່ ຫຼືວ່າບໍ່ຕົ້ມເລີຍ? ອ້າວ ຕົ້ມ ຕົ້ມເນາະ. ລວກໃຫ້ປາ ກິນເລີຍຕິ. ກິນປາ. ບໍ່ຕົ້ມເລີຍເນາະ. ບໍ່ຕົ້ມ. ນຶກວ່າຈະຕົ້ມກິນ. ໂອ້ ນີ້ກະຕຸກທີ່ຊາວບ້ານຕຽມຈະມາຕັກນ້ຳນີ້ຫຼາຍຂະໜາດເລີຍ. ໂອ້ ຂຶ້ນຄັນໄດຍາກເດ້ ລະວັງລົ້ມເດີແມ່ເຖົ້າເດີ ຂຶ້ນນະ. ດຽວຈະຍ່າງຂຶ້ນໄປກາງບ້ານເຂົາເຈົ້າເບິ່ງເລີຍວ່າເປັນຈັ່ງໃດ. ມາເຫັນຫຼັງຄານີ້ ເຂົາເຈົ້າຍັງເອົາໄມ້ມາສານເປັນແຕະແບບນີ້ ແລ້ວກໍເຮັດເປັນຫຼັງຄານະ. ບ່າວຫຼັງກໍບໍ່ແນ່ໃຈວ່າຈະກັນຝົນກັນແດດໄດ້ດີຫຼືບໍ່. ບໍ່ຮູ້ວ່າເວລາຝົນຕົກນີ້ນ້ຳຈະຊຶມເຂົ້າຫຼືບໍ່ເນາະ. ຕາມທີ່ເບິ່ງໜ້າຈະບໍ່ຊຶມເຂົ້ານະ. ແບບນີ້ແຫຼະເນາະ. ວ້າວ ຊາວບ້ານເຂົາເຈົ້າກໍເກັ່ງເດ້ ເປັນພູມປັນຍາຂອງຊາວບ້ານຢູ່ນີ້ເນາະ. ຊາວບ້ານນ້ຳແພ ເມືອງວຽງພູຄາ ແຂວງຫຼວງນ້ຳທາ. ຄັ້ງແລກທີ່ບ່າວຫຼັງມາເຫັນຫຼັງຄາທີ່ແປງດ້ວຍຝາໄມ້ແບບນີ້ ບໍ່ຮູ້ວ່າຈະກັນຝົນໄດ້ດີຫຼືບໍ່. ຝົນເລີ່ມຕົກແລ້ວຕອນນີ້ ຈະໄດ້ຂີ່ລົດຫາມຝົນຕື່ມອີກແລ້ວພໍ່ແມ່ພີ່ນ້ອງ. ດຽວກ່ອນຈະອອກເດີນທາງ ບ່າວຫຼັງຈະເກັບພາບບັນຍາກາດຢູ່ໝູ່ບ້ານແຫ່ງນີ້ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນກ່ອນນະ. ສະບາຍເດີ ຍົງມາຕາແຮມ. ໂອ້ ບໍ່ໄດ້ໄປໄຮ່ເດ້. ເຮັດ ໂອ້ ເຮັດແລ້ວລະບໍ່? ຍັງບໍ່ແລ້ວເທື່ອ. ແລ້ວແຫຼະ. ແລ້ວແລ້ວ. ສັກແລ້ວແຫຼະ. ສັກແລ້ວແລ້ວເນາະ. ມີແຕ່ໄປຖາງຫຍ້າເນາະ. ໂອ້ ຍາມຝົນບໍ່ໄປເນາະ ຍາມຝົນເນາະ. ພັກຜ່ອນແມ່ນເນາະ. ສ່ວນບ່ອນນີ້ກໍຈະແມ່ນບ່ອນທີ່ຈອດລົດເນາະ. ບາງທີອາດຈະມີລົດເມ ລົດໂດຍສານແບບນັ້ນນະ ມາແວະເອົາຊາວບ້ານຢູ່ນີ້ ເວລາເຂົາເຈົ້າຈະເດີນທາງນະ. ຄືບ່ອນນີ້ເນາະ ເຂົາເຈົ້າຈະເອົາກະເປົາມາໄວ້ບ່ອນນີ້ນະ. ສ່ວນຂຶ້ນທາງນີ້ກໍຈະແມ່ນຈຸດຊົມວິວເນາະ. ບ່າວຫຼັງນຶກວ່າແມ່ນໂຮງຮຽນນະ ທີ່ຈິງແມ່ນຈຸດຊົມວິວນະ. ເດີ່ນຫຍ້າຂຽວງາມຂະໜາດເລີຍ. ບ່າວຫຼັງຈະຍ່າງມາຊົມວິວເບິ່ງ ຈະສວຍງາມຂະໜາດໃດເນາະພໍ່ແມ່ພີ່ນ້ອງ. ເປັນຄັ້ງແລກທີ່ໄດ້ມາຊົມວິວຢູ່ໝູ່ບ້ານແຫ່ງນີ້. ໂອ້ ງາມຂະໜາດເລີຍ. ໂອ້ ຄຸ້ມຄ່າເນາະ ທີ່ບ່າວຫຼັງຂີ່ລົດຫາມຝົນມາເຈີໝູ່ບ້ານແຫ່ງນີ້ນະ. ວິວງາມຂະໜາດເລີຍ. ໂອ້ ນີ້ຈະຊົມວິວທາງດ້ານນີ້ເນາະ. ຖ້າວ່າບໍ່ມີຕົ້ນໄມ້ໃຫຍ່ແບບນີ້ລຶບນີ້ ໜ້າຈະເຫັນວິວດີກວ່ານີ້ເນາະ. ໂອ້ຍ ເຮືອນຫຼັງນີ້ນີ້ ບັນຍາກາດດີຂະໜາດເລີຍ ເພາະວ່າບ່ອນນັ້ນເປັນຊານໄວ້ລ້າງຖ້ວຍລ້າງບ່ວງຫັ້ນນະ. ຕື່ນເຊົ້າມາ ມາເຮັດວຽກຫັ້ນ ແລ້ວກະຊົມວິວ ບັນຍາກາດຕອນເຊົ້າໜ້າຈະມີນ້ຳໝອກນະ. ໂອ້ ສະອອນທົ່ງຫຍ້າກະຂຽວງາມຂະໜາດເລີຍ. ອຸ້ຍ.